ເຄ ສະບາຍດີ. ກ່ອນອື່ນກໍຕ້ອງກ່າວສະບາຍດີມາຍັງອາຈານ ສົມສັກ ອິນທະສອນ ແລະ ບັນດາໝູ່ເພື່ອນທີ່ຮັກຊົມ. ຂ້າພະເຈົ້າເອງມີຊື່ວ່າ ທ້າວ ຢາງ ຊິງຢາງ ມາຈາກຫ້ອງ 2CH2 ເນາະ. ເຊິ່ງຫົວຂໍ້ທີ່ຂ້າພະເຈົ້າຈະເອົາມານຳສະເໜີໃນມື້ນີ້ແມ່ນການຫຼິ້ນໂຊຊຽວມີເດຍຂອງນັກຮຽນ ຫຼືວ່ານັກສຶກສາ. ເຊິ່ງຂໍ້ມູນທີ່ຂ້າພະເຈົ້າໄດ້ຄົ້ນຄວ້າມານີ້ແມ່ນຂ້າພະເຈົ້າໄດ້ເອົາມາຈາກປີ 2024 ເຊິ່ງຈຳນວນຕົວຢ່າງຂອງນັກສຶກສາແມ່ນ 705 ຄົນ. ໃນນັ້ນເຮົາຈະແບ່ງອອກເປັນເພດ ແລະ ລະດັບການສຶກສາ, ເຊິ່ງລະດັບການສຶກສາເຮົາຈະແບ່ງອອກເປັນສາມ ຄື ຈົບການສຶກສາແລ້ວ, ລະດັບມັດທະຍົມ, ລະດັບປະລິນຍາຕີ. ເພດຊາຍແມ່ນຈຳນວນ 335 ຄົນ, ເພດຍິງແມ່ນ 360 ຄົນ. ເຊິ່ງຊົ່ວໂມງການໃຊ້ໂຊຊຽວມີເດຍໂດຍສະເລ່ຍແລ້ວແມ່ນ 4.92 ຊົ່ວໂມງ. ພຶດຕິການການໃຊ້ໂຊຊຽວມີເດຍ ແລະ ແພລດຟອມທີ່ນັກຮຽນ ຫຼືວ່ານັກສຶກສານິຍົມຫຼາຍທີ່ສຸດ, ອັນດັບທີໜຶ່ງກໍຈະແມ່ນອິນສະຕາແກຣມ, ອັນດັບທີສອງແມ່ນຕິກຕັອກ, ອັນດັບທີສາມແມ່ນເຟສບຸກ, ທີສີ່ ທີຫ້າແມ່ນຢູທູບ ແລະ ທະວິດເຕີນະ. ເຊິ່ງຊົ່ວໂມງທີ່ໃຊ້ຫຼາຍທີ່ສຸດແມ່ນ 6 ຫາ 12 ຊົ່ວໂມງ, ຊົ່ວໂມງທີ່ໃຊ້ໜ້ອຍທີ່ສຸດແມ່ນ 2 ຊົ່ວໂມງ, ປານກາງແມ່ນ 2 ຫາ 4 ຊົ່ວໂມງ. ເຊິ່ງການໃຊ້ໂຊຊຽວມີເດຍແມ່ນຈະມີຢູ່ສອງດ້ານ ກໍຄືດ້ານບວກ ແລະ ດ້ານລົບ. ດ້ານບວກແມ່ນເຮົາສາມາດຫາຂໍ້ມູນຫຼາກຫຼາຍໄດ້ຈາກຫຼາຍແຫຼ່ງຂໍ້ມູນ ແລະ ມັນເຮັດໃຫ້ເຮົາປະຢັດເວລາຫຼາຍຂຶ້ນ, ບໍ່ວ່າຈະເປັນການສື່ສານ ຫຼືວ່າການສ້າງລາຍໄດ້ຜ່ານໂຊຊຽວມີເດຍ, ບໍ່ວ່າຈະເປັນການຄ້າຂາຍອອນລາຍນະ. ສ່ວນດ້ານລົບແມ່ນ ມັນຈະເຮັດໃຫ້ເຮົາເສຍສຸຂະພາບຈິດ, ຍ້ອນວ່າການໃຊ້ເວລາຢູ່ກັບໂຊຊຽວມີເດຍຫຼາຍເກີນໄປ, ມັນຈະເຮັດໃຫ້ເຮົານອນຫຼັບບໍ່ພຽງພໍ, ເຊິ່ງການນອນຫຼັບບໍ່ພຽງພໍຈະເຮັດໃຫ້ເຮົາເກີດຄວາມກົດດັນ ແລະ ຄຽດ ແລະ ຄຳແນະນຳກໍຄື ເຮົາຄວນໃຊ້ເວລາກັບໂຊຊຽວມີເດຍໃຫ້ໜ້ອຍລົງ ແລະ ຄວນຫຼິ້ນກິດຈະກຳອື່ນໆ ເພື່ອຜ່ອນຄາຍຄວາມຄຽດ ແລະ ຄວາມກົດດັນ. ຈາກຂໍ້ມູນດັ່ງກ່າວ ສະແດງໃຫ້ເຮົາເຫັນວ່າ ການໃຊ້ໂຊຊຽວມີເດຍຫຼາຍເກີນໄປ ສາມາດສົ່ງຜົນກະທົບຕໍ່ການນອນ ແລະ ການຮຽນ ແລະ ສຸຂະພາບຈິດຂອງນັກສຶກສາໄດ້. ການໃຫ້ຄວາມຮູ້ ແລະ ການວາງແຜນການຄວບຄຸມການໃຊ້ໂຊຊຽວມີເດຍນີ້ ແມ່ນສິ່ງທີ່ຈຳເປັນຫຼາຍໃນຍຸກດິຈິຕອນນີ້ຫຼາຍ. ເຊິ່ງມາຮອດນີ້ ບົດລາຍງານຂອງຂ້າພະເຈົ້າກໍໄດ້ຈົບລົງພຽງເທົ່ານີ້ແລ້ວ. ຫາກມີຄວາມຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆ. ຂໍຂອບໃຈ.